ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈຢູ່ໃຈກາງນະຄອນຫຼວງພະບາງ ເສັ້ນທາງສັກກະລິນເນາະພີ່ນ້ອງ, ຈະເຊື່ອມໄປເສັ້ນທາງສີສະຫວ່າງວົງ, ກໍຖືວ່າເປັນເສັ້ນທາງທີ່ຄົນມາຫຼິ້ນຫຼາຍທີ່ສຸດຊ່ວງບຸນປີໃໝ່ພີ່ນ້ອງ. ສຳລັບວິດີໂອນີ້ອຸ່ນໃຈຈະພາໄປເບິ່ງດອນຊາຍມົງຄຸນເນາະ, ມື້ນີ້ເປັນມື້ລົງດອນ ເພາະວ່າຕອນເຊົ້ານີ້ມີການໂລະລາດເນາະ ຫຼືວ່າງານຕະຫຼາດນັດນັ້ນເອງພີ່ນ້ອງ, ແຕ່ວ່າຕອນນີ້ສວຍໆ ຄົນໜ້າຈະລົງໄປຫຼິ້ນດອນຊາຍມົງຄຸນຢູ່ໃຈກາງແມ່ນ້ຳຂອງຫຼາຍພໍສົມຄວນເນາະພີ່ນ້ອງ. ດຽວອຸ່ນໃຈຈະພາໄປເບິ່ງບັນຍາກາດນຳກັນວ່າເປັນຈັ່ງໃດພີ່ນ້ອງເອີຍ. ເຂດນີ້ກໍຄືເຂດປາກຄານນັ້ນເອງ, ບໍ່ແນ່ໃຈວ່າມີເຮືອຂ້າມໄປດອນຊາຍມົງຄຸນຈາກນີ້ບໍ່ພີ່ນ້ອງ. ໄປເບິ່ງເພິ່ນຕົບພະທາດຊາຍນຳກັນພີ່ນ້ອງເອີຍ. ອັນນີ້ກໍຄືທ່າບັກເນາະ, ທ່າຂ້າມບັກໄປຟາກບ້ານຊຽງແມນ ຫຼືວ່າທ່າຫຼວງນັ້ນເອງ. ອຸ່ນໃຈຈະມາຂຶ້ນເຮືອຢູ່ນີ້ ຂ້າມໄປທີ່ດອນຊາຍມົງຄຸນພີ່ນ້ອງ. ໄປເລີຍບາດນີ້, ເພິ່ນມີເຮືອບໍລິການຂ້າມຕະຫຼອດເວລາພີ່ນ້ອງ, ຕະຫຼອດວັນເລີຍ. ກໍຖືວ່າຢູ່ໄກເບິ່ງກໍເຫັນຄົນຫຼາຍພໍສົມຄວນຢູ່ທີ່ດອນຊາຍມົງຄຸນ. ຮອດແລ້ວພີ່ນ້ອງ, ດອນຊາຍມົງຄຸນ ບໍ່ຮອດ 5 ນາທີເນາະ, ຂ້າມມາແຕ່ຝັ່ງນັ້ນກໍມາຮອດດອນຊາຍ, ຄົນຫຼາຍສົມຄວນພີ່ນ້ອງ. ຕອນນີ້ກໍຖືວ່າຢາກວ່າບ່າຍແລ້ວພີ່ນ້ອງ, ປະມານ 3-4 ໂມງແລງແລ້ວນະ, ກໍຍັງມີຄົນຫຼາຍຢູ່. ສ່ວນໃຫຍ່ພະທາດຊາຍເພິ່ນກໍຕົບແລ້ວເປັນທີ່ຮຽບຮ້ອຍພີ່ນ້ອງ, ແຕ່ວ່າກໍມີບາງຄົນກໍກຳລັງສ້າງ ກຳລັງກໍ່ພະທາດຊາຍກັນຢູ່. ກໍຖືວ່າບໍ່ມີແຕ່ຊາວຫຼວງພະບາງເນາະ, ລວມທັງນັກທ່ອງທ່ຽວ ຫຼືວ່າຄົນທີ່ວ່າມາແຕ່ຕ່າງແຂວງກໍເຊັ່ນກັນເນາະ. ຫຼາຍຄົນມາແຕ່ຕ່າງແຂວງຕ່າງເມືອງ ຫຼືວ່າຕ່າງປະເທດ ກໍຈະລົງມາດອນຊາຍແຫ່ງນີ້ເພື່ອຕົບພະທາດຊາຍ ເພື່ອເປັນສິລິມົງຄຸນໃຫ້ແກ່ຕົນເອງ ແລ້ວກໍຄອບຄົວເນາະ. ແລ້ວກໍບາງຄົນກໍຈະເຊື່ອຖືວ່າການຕົບພະທາດຊາຍເພື່ອບູຊາພະຍານາກ ຫຼືວ່າສິ່ງສັກສິດຕ່າງໆ ແລ້ວກໍຂໍພອນເພື່ອໃຫ້ຢູ່ເຢັນເປັນສຸກຕະຫຼອດປີ. ເຊິ່ງວ່າປີໃໝ່ທຸກໆປີກໍຈະມີກິດຈະກຳແບບນີ້ຢູ່ທີ່ດອນຊາຍ. ຄວາມຈິງແລ້ວກິດຈະກຳກໍຈະມີຫຼາຍຢູ່ພີ່ນ້ອງ, ແຕ່ວ່າອຸ່ນໃຈມາຊ້າມາສວຍໜ້ອຍໜຶ່ງເນາະ. ຕອນນີ້ຄິດວ່າຫຼາຍຄົນກໍໜ້າຈະຂ້າມກັບຝັ່ງເນາະ, ກັບໄປຟາກນະຄອນຫຼວງພະບາງ ຫຼືວ່າຟາກທາງເມືອງຈອມເພັດ. ເພາະວ່າດອນຊາຍແຫ່ງນີ້ຕັ້ງຢູ່ໃຈກາງແມ່ນ້ຳຂອງເລີຍ, ລະຫວ່າງບ້ານຊຽງແມນກັບນະຄອນຫຼວງພະບາງເນາະ. ທາງບ້ານຊຽງແມນກໍຈະເປັນເມືອງຈອມເພັດພີ່ນ້ອງ, ກໍຖືວ່າປະຊາຊົນສອງຟາກຝັ່ງແມ່ນ້ຳຂອງມາລົງດອນຊາຍແຫ່ງນີ້. ກໍມ່ວນຄຶກຄື້ນເລີຍພີ່ນ້ອງ, ບາງຄົນກໍມາກາງເຕັນມາຫຍັງຢູ່ນີ້ເລີຍເນາະ. ຫຼັງຈາກຕົບພະທາດຊາຍແລ້ວ ບູຊາແລ້ວລຽບຮ້ອຍ ແລ້ວກໍຈະນັ່ງສັງສັນມ່ວນຊື່ນກັນ ສະຫຼອງປີໃໝ່ຢູ່ນີ້ເລີຍ. ດຽວອຸ່ນໃຈຈະພາເບິ່ງລອບໆເຂດນີ້ ຢູ່ທີ່ດອນຊາຍແຫ່ງນີ້ ກ່ອນຈະຂ້າມໄປຟາກນະຄອນຫຼວງພະບາງເນາະ, ແລ້ວກໍຈະພາໄປເບິ່ງເສັ້ນໃຈກາງເມືອງນະຄອນຫຼວງພະບາງຕອນນີ້ວ່າມີສະພາບການເປັນແນວໃດແລ້ວພີ່ນ້ອງ. ມື້ນີ້ຈະຄຶກຄື້ນບໍ່ເນາະ ຢູ່ຫຼວງພະບາງຈະເປັນແນວໃດ? ເພາະວ່າຊ່ວງນີ້ກໍຫຼາຍຄົນກໍຮູ້ເນາະ ວິກິດທຸກຢ່າງພີ່ນ້ອງ, ໂດຍສະເພາະເວົ້າເລື່ອງນ້ຳມັນເນາະ ໃນການເດີນທາງກໍຈະຫຍຸ້ງຍາກໜ້ອຍໜຶ່ງສຳລັບຄົນທີ່ວ່າຢູ່ຕ່າງແຂວງຕ່າງເມືອງ ເພື່ອຈະເອົາລົດຂັບມາເອງ. ເພາະວ່ານ້ຳມັນນີ້ກໍບໍ່ມີແຕ່ວ່າລາຄາແພງຊື່ໆເນາະ, ແລ້ວກໍບາງບ່ອນບາງເຂດນີ້ກໍຊອກໃສ່ນ້ຳມັນຍາກເຊັ່ນກັນພີ່ນ້ອງ. ສະນັ້ນການຈະເດີນທາງມາຫຼິ້ນມາມ່ວນມາຮ່ວມ ສະເຫຼີມສະຫຼອງບຸນປີໃໝ່ຢູ່ທີ່ນະຄອນຫຼວງພະບາງນີ້ກະອາດຈະຫຍຸ້ງຍາກໜ້ອຍໜຶ່ງ ບໍ່ແນ່ໃຈວ່າປີນີ້ຈະຄຶກຄື້ນຫຼາຍສ່ຳໃດພີ່ນ້ອງ. ກະຖືວ່າຢູ່ດອນຊາຍແຫ່ງນີ້ ຕອນນີ້ຄົນນີ້ກໍຍັງຫຼາຍຢູ່ ຍັງຄຶກຄື້ນຢູ່ ແຕ່ກະຖ້າວ່າມາເຊົ້າກວ່ານີ້ອາດຈະຄຶກຄື້ນກວ່ານີ້ພີ່ນ້ອງ. ຕອນນີ້ກໍຄືອຸ່ນໃຈເວົ້າໄປເນາະ ຄົນນີ້ກໍເລີ່ມຂ້າມກັບໄປຟາກນະຄອນຫຼວງພະບາງ ຫຼືວ່າຟາກທາງບ້ານຊຽງແມນຫຼາຍພໍສົມຄວນລະ ແຕ່ກໍມີສ່ວນໜຶ່ງທີ່ຍັງສະເຫຼີມສະຫຼອງກັນຢູ່ນີ້ພີ່ນ້ອງ. ພະທາດຊາຍນີ້ກໍມີຫຼາຍເລີຍເນາະ ຫຼັກໆກໍມີສາມສີ່ອົງເນາະ ພະທາດຊາຍທີ່ວ່າເປັນໃຫຍ່ເລີຍພີ່ນ້ອງ. ເຫຼືອນັ້ນກໍຈະເປັນພະທາດຊາຍນ້ອຍສຳລັບຄອບຄົວ ຫຼືວ່າມາສ່ວນຕົວ ມາຕົບພະທາດຊາຍແຫ່ງນີ້. ເມື່ອກີ້ກໍເຫັນມີນັກທ່ອງທ່ຽວເດ້ພີ່ນ້ອງ ບໍ່ມີແຕ່ຄົນລາວເຮົາເນາະ ນັກທ່ອງທ່ຽວເພິ່ນກໍສົນໃຈເລື່ອງວັດທະນະທຳ ແລ້ວກໍປະເພນີຂອງລາວເຮົາພີ່ນ້ອງເອີຍ. ສ່ວນວ່າດອນຊາຍແຫ່ງນີ້ກໍຈະມີດອນແບບນີ້ສະເພາະຊ່ວງລະດູແລ້ງ ເພາະວ່າໃນໜ້າຝົນເນາະ ຊ່ວງລະດູຝົນ ນ້ຳຈະຖ້ວມເຂດນີ້ພີ່ນ້ອງ ແມ່ນ້ຳຂອງສູງຫຼາຍ ຊ່ວງນັ້ນກໍຈະບໍ່ເຫັນດອນຊາຍ. ສະນັ້ນໃນແຕ່ລະປີ ຊ່ວງລະດູແລ້ງກໍຈະມີດອນຊາຍທີ່ວ່າແຕກຕ່າງກັນເນາະ ບາງປີກໍອາດຈະເປັນດອນໃຫຍ່ກວ່ານີ້ ບາງປີກໍອາດຈະເປັນດອນທີ່ວ່ານ້ອຍ ແລ້ວແຕ່ປີພີ່ນ້ອງ ເພາະວ່າທຸກໆປີນ້ຳຖ້ວມ ແລ້ວກໍຈະປ່ຽນຮູບຮ່າງ ເພາະວ່າຊ່ວງນ້ຳຫຼາຍ ນ້ຳຈະພັດເອົາຊາຍມາຖົມໃສ່ ບາງປີກໍຈະມີນ້ອຍ ບາງປີກໍຈະມີຫຼາຍ. ການຕົບພະທາດຊາຍກໍຈະບໍ່ມີແຕ່ຢູ່ດອນຊາຍມົງຄຸນເນາະ ກໍຈະມີຢູ່ເຂດອື່ນໆເນາະ ຕາມແຄມນ້ຳ ຫຼືວ່າບາງຄົນກໍຈະເອົາຂີ້ຊາຍໄປຕົບພະທາດຊາຍຢູ່ທີ່ວັດວາອາຮາມຕ່າງໆ. ຫຼັງຈາກນັ້ນກໍຈະໃຊ້ຊາຍຢູ່ວັດຫັ້ນ ທີ່ເອົາໄປຕົບພະທາດຊາຍຫັ້ນ ກໍ່ສ້າງສິ່ງຕ່າງໆຢູ່ພາຍໃນວັດໄດ້ເນາະ ໃຊ້ປະໂຫຍດໄດ້ເຊັ່ນກັນພີ່ນ້ອງ. ກະຊິປະມານນີ້ຢູ່ທີ່ດອນຊາຍມົງຄຸນ. ດຽວອຸ່ນໃຈຈະພາຂ້າມນ້ຳໄປທີ່ນະຄອນຫຼວງພະບາງ ເພື່ອໄປເບິ່ງຢູ່ເສັ້ນໃຈກາງເມືອງຫຼວງພະບາງວ່າມີບັນຍາກາດເປັນຈັ່ງໃດລະດຽວນີ້ພີ່ນ້ອງເອີຍ. ຮອດແລ້ວພີ່ນ້ອງ ກັບມາທີ່ທ່າຫຼວງ ຫຼືວ່າທ່າຂ້າມບັກ ຢູ່ທີ່ນະຄອນຫຼວງພະບາງ. ດຽວອອກຈາກນີ້ອຸ່ນໃຈຈະພາຂຶ້ນໄປທີ່ເສັ້ນໃຈກາງເມືອງ ເສັ້ນທາງສີສະຫວ່າງວົງ ບ່ອນຄົນໄປຫຼິ້ນຫຼາຍສຸດໆ ພີ່ນ້ອງ. ບໍ່ແນ່ໃຈວ່າມື້ນີ້ຈະຄຶກຄື້ນສ່ຳໃດ ແຕ່ວ່າວັນທີ 15 16 ປົກກະຕິນີ້ຄົນແໜ້ນແນ່ນອນເນາະ. ລອງໄປເບິ່ງນຳກັນພີ່ນ້ອງເອີຍ. ຕອນນີ້ອຸ່ນໃຈກະມາຮອດເສັ້ນທາງສີສະຫວ່າງວົງທີ່ໃຈກາງນະຄອນຫຼວງພະບາງພີ່ນ້ອງ ກະຊິປະມານນີ້ເລີຍ. ຕອນນີ້ກະປະມານ 5 ໂມງປາຍພີ່ນ້ອງ 5 ໂມງເຄິ່ງ ຄົນກະຖືວ່າແໜ້ນແລ້ວພີ່ນ້ອງເອີຍ. ໂອ້ ກຳລັງຫຼັ່ງໄຫຼກັນເຂົ້າມາ. ມື້ນີ້ກະຄຶກຄື້ນພີ່ນ້ອງ ຄຶກຄື້ນ ແຕ່ວ່າມື້ອື່ນມື້ຮືນີ້ກະໜ້າຈະຫຼາຍກວ່ານີ້ຄົນເນາະ. ກະຊິປະມານນີ້ສຳລັບມື້ນີ້ພີ່ນ້ອງເອີຍ ນະຄອນຫຼວງພະບາງເນາະ. ຖ້າຫາກທ່ານໃດຍັງບໍ່ທັນມາຮອດຈອດເຖິງກະຮີບມາພີ່ນ້ອງເອີຍ ກຳລັງມ່ວນ. ໂອເຄພີ່ນ້ອງ ສຳລັບວິດີໂອນີ້ອຸ່ນໃຈກະຊິຂໍຈົບໄວ້ສ່ຳນີ້ເນາະ. ຂໍໄປມ່ວນຊື່ນໜ້ອຍໜຶ່ງກ່ອນພີ່ນ້ອງ ຫົດນ້ຳໜ້ອຍໜຶ່ງກ່ອນເນາະ ກຳລັງຫຼິ້ນກັນຄຶກຄັກເລີຍ. ໂອເຄ ເອົາ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ກໍເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ ກໍຫວັງວ່າທຸກທ່ານຄົງຈະຫຼິ້ນບຸນປີໃໝ່ຢ່າງມ່ວນຊື່ນ ແລະກໍມີສະຕິ. ຂໍໃຫ້ທຸກຄົນຢູ່ເຢັນເປັນສຸກ ສຸກກາຍສຸກໃຈ ຢ່າເຈັບຢ່າຈົນພີ່ນ້ອງ. ສະບາຍດີປີໃໝ່ ເຈີກັນຄລິບຕໍ່ໄປພີ່ນ້ອງ.